ໄປເບິດທຸກຄົນແລ້ວ ຈັ່ງເວົ້າຫຼາຍ. ໂອ້ຍ ເຖິງປານະເລປາແປງ. ເອົາຕຽມໄວ້ເນາະ. ສະບາຍດີປີໃໝ່. ໂອ້ ປາແປ້ງກໍໄປແຮງງາມບາດນີ້ ນຶກວ່າກະຕ່າຍ. ຢູ່ໄກເລີຍ. ດຽວພໍ້ນ້ຳເຊຈັ່ງເອົາຄືນເດີ ດຽວພໍ້ນ້ຳເຊຈັ່ງເອົາຄືນ. ຊິພານ້ອງໄປຫຼິ້ນນ້ຳເຊເດ້ມື້ນີ້ນະ. ໃສ ເດ້ ຜູ້ນັ້ນ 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 ຜູ້ ຜູ້ນັ້ນເຈົ້ານະ. ແພ້ແປ້ງ ແພ້ແປ້ງ ແພ້ແປ້ງຫຼືແພ້ຜູ້ບ່າວ? ແພ້ແປ້ງ ແພ້ຜູ້ບ່າວ ແພ້ຜູ້ບ່າວ. ໃສ ປ້າດີກວ່າ ຂໍປ້າດີກວ່ານະ. ປ້າໂດນຫຳ. ເອົາ ເອົາອີກຄົນໜຶ່ງ ສາວຄູ ສາວຄູບາດນີ້ນະ. ເປັນຫຍັງສາວຄູ ບໍ່ໄດ້ຮ້ອນ ຮ້ອນປານນັ້ນບໍ່ ເຫື່ອແຕກພາກອັນນີ້ໝໍນີ້. ໂອ້ ເອົາ ມາ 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 ຂໍອະນຸຍາດປະແປ້ງອີກແລ້ວເດີ. ໂດຍ ມັນຍັງຫົວຍັງນະ. ໂອ້ ໄປສ້າງເປັນແທ້ເຮີ້ຍ. ເອົ້າ ບໍ່ຢາກປະແປ້ງຜູ້ບ່າວຄືນບໍ່ຊຸໂຕ? ບໍ່ຢາກປະຄືນບໍ່? ເອົາປະກໍປະແມ່ ປະແມ່. ເອົາ ເອົາເລີຍຈັນ. ເອົາກ່ອນ ເອົາ ເອົາເລັວໆ. ສົງການນີ້ມັນມີສິດບາຍໄດ້ມື້ນີ້ເດີ ແຕ່ຊິບອກໄວ້ຫັ້ນເລີຍ. ມື້ອື່ນນີ້ປະນ້ອງເຕັງໆໃໝ່ໂຕໃດ ແຕ່ຊິບອກໃຫ້. ເອີຍ ເອົາຄືນ. ໂອ້ຍ ມາລຸງເນາະ ມື້ນີ້ມື້ດຽວເນາະ ມື້ດຽວໜຶ່ງໄດ໋ ມື້ສຸດທ້າຍໄດ໋ ມື້ໃດ໋. ມື້ອື່ນບາຍນ້ອງເຕັງຫອມແກ້ມ ມື້ ອື່ນໄປປະແປ້ງເຂົາ ເຈົ້າຜູ້ສາວເຂົາໃຫ້. ໂດຍ ມື້ນີ້ເຂົາບໍ່ໃຫ້. ໂອ້ຍ ປະແປ້ງຂຶ້ນຫຼໍ່ຂຶ້ນທັນທີເລີຍພຸ້ນນະ. ບໍ່ຍອມ. ໃຊ່ນະ ຜູ້ດຽວປະບໍ່? ບໍ່ເອົາຄືນມາໂຕນະ. ຢ່າບອກເດ້ ຊິໄປຫອມແກ້ມຫ້ອງເຮົາຢູ່ເຊ ບໍ່ເອົາໄດ໋ເຮີ້ຍ. ອີກປະຈານໂຕໃດ໋ ຈຶ່ງຊິບອກໂຕຫັ້ນ. ຈັນ ບໍ່ເອົາຄືນບໍ່ຈັນ? ເອົາຄືນແມ່ ຢ່າຍອມ. ຝົນຊິຕົກແລ້ວລຸງເອີຍ ເຫັນບໍ່? ນ້ອງວ່າຢ່າ ບໍ່ປະແປ້ງ ບໍ່ປະແປ້ງ ຟ້າຊິຮ້ອງ ຝົນຊິຕົກ. ໂດຍ ເອົາປະແກ້ມຜູ້ບ່າວ ເອົາປະແກ້ມຜູ້ບ່າວແດ່ ປະແກ້ມຜູ້ບ່າວ. ເນາະ ຫຼິ້ນສົງການ ຂໍອະນຸຍາດເດີພີ່ນ້ອງເດີ. ມື້ສຸດທ້າຍ ມື້ສຸດທ້າຍເນາະ. ປະແປ້ງ ຈະໄປມີໂອກາດປະໄດ້ຫາ. ແມ່ນຫຍັງແມ່ໜຸ່ມນີ້ນະ? ຢາ ອ້າຍ ຮ້ອນ. ໂອ້ຍ ນຶກວ່າຕົ້ມໄກ່ກິນປີໃໝ່ ບໍ່ແມ່ນເນາະແມ່ເນາະ. ແມ່ນ. ເອົາ ສະບາຍດີເດີແມ່ເດີ ສະບາຍດີປີໃໝ່. ເອົາ ພີ່ນ້ອງເນາະ ສະບາຍດີພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ. ສະບາຍດີປີໃໝ່ເນາະພີ່ນ້ອງເນາະ. ປີນີ້ກະປີ 2026 ພີ່ນ້ອງເອີຍເນາະ. ສົງການຢູ່ລາວເຮົາເຫຼືອມື້ສຸດທ້າຍພີ່ນ້ອງ. ມື້ວານນີ້ພີ່ນ້ອງທາງຝັ່ງໄທອາດຊິຫຼິ້ນແລ້ວຫຼິ້ນທົ່ວເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ແຕ່ວ່າທາງລາວເຮົານີ້ 14 15 16 ມື້ນີ້ມື້ສຸດທ້າຍ. ຕອນນີ້ຂຶ້ນມາຢູ່ບ້ານແກ້ງທອງ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ພໍດີວ່ານີ້ແຫຼະພີ່ນ້ອງເນາະ. ອັນນີ້ກໍເປັນແມ່ໜຸ່ມຮູ້ຈັກຮັກແພງກັນມາ. ໂອ້ຍ ໄປໃສມາໃສກໍແວະນີ້ ໄດ້ກິນເຂົ້າກິນນ້ຳຕະຫຼອດພີ່ນ້ອງເອີຍ. ນ້ຳຫຍັງແມ່ນີ້? ນ້ຳຫຍັງ? ຂໍອະນຸຍາດຖາມແດ່. ຮາກ. ຮະ? ຮາກຫຍັງເກາະ? ຮາກຢາຫັ້ນ ຈັນເປັນໜິ້ວຫັ້ນ. ໄອ້ຈັນເປັນໜິ້ວ? ໂດຍ ມາແຕ່ວຽງຫັ້ນ. ລາວເປັນໜິ້ວຫຍັງແມ່ນະ? ໜິ້ວໝາກໄຂ່ຫຼັງ. ໜິ້ວໝາກໄຂ່ຫຼັງ. ໂດຍ ໄປກວດມື້ວານນີ້ກະເຂົາວ່າສາມໜ່ວຍ ສ່ຳນີ້. ໂອ້ ລາວບໍ່ໄດ້ສະບາຍກະກັບມາ. ອໍ ອີ່ຫຼ້າເພິ່ນເປັນເຈັບແອວ. ໂດຍ ເຈັບແອວບໍ່ແມ່ນ ເປັນໜິ້ວໝາກໄຂ່ຫຼັງເຈັບແອວບໍ່? ແມ່ນ. ແລ້ວເຮົາກໍເຈັບແອວ ມັນຊິບໍ່ແມ່ນຊິບໍ່ລະ ເຮົາກໍໄດ້. ເລື່ອງນີ້ກໍສອງໝາກ ສ່ຳນີ້ກໍໝາກໜຶ່ງ. ເປັນສອງຂ້າງເລີຍ? ແມ່ນ. ໂອ້ ໄປກວດຢູ່ໂຮງໝໍຫັ້ນເດ້ ທ່ານາເຍະຫັ້ນ. ໂດຍ ໂດຍ ມື້ວານນີ້. ບັດນີ້ຊິຕົ້ມຢາພື້ນເມືອງກິນ. ໂດຍ ເອົາມາແຕ່ໃສແມ່ນີ້ນະ? ມາແຕ່ພໍ່ຝາກແຕ່ຝັ່ງໄທຫັ້ນ. ອໍ ພໍ່ເພິ່ນຝາກມາແຕ່ຝັ່ງໄທ. ໂດຍ ໂອ້ ໂດຍ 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 ກໍເລີຍຕົ້ມໃຫ້ລູກກິນ. ໂດຍ ອີ່ຫຼ້າເພິ່ນມາແຕ່ມື້ໃດ? ມື້ວັນພຸດຫັ້ນນະ. ມາແຕ່ວັນພຸດ. ໂດຍ ມື້ນີ້ວັນຫຍັງວະ ມື້ນີ້ວະ? ມື້ນີ້ວັນພະຫັດ. ມາມື້ວານນີ້ເຫລອ? ໂດຍ ມາຮອດມື້ວານນີ້ບໍ? ບໍ່ ສາມມື້ນີ້ແລ້ວ. ສາມມື້ນີ້. ໂດຍ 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 ໄດ້ສາມມື້ແລ້ວ. ຈັນບໍ່ໄດ້ສະບາຍກໍກັບມາ. ໂດຍ ປີໃໝ່ນີ້ໄດ້ໄປຫົດນ້ຳຫົດໃນຢູ່ໃສຢູ່ບໍ່? ບໍ່ໄດ້ໄປຫຼິ້ນນ້ຳບໍ່ແມ່? ບໍ່ ບໍ່ໄດ້ໄປ. ໄປຢ້ຽມຕູ້ພໍ່ຢູ່ບໍ່? ຍັງ ຍັງບໍ່ໄດ້ໄປຊ້ຳ. ໂດຍ ເວັດບຸນປີໃໝ່ນີ້ແມ່ໄປ. ເວັດປີໃໝ່ຈັ່ງໄປຢ້ຽມເນາະ. ແມ່ນ. ໂດຍ ໂດຍ ທາງຕູ້ພໍ່ລາວຢູ່ທາງໃນພຸ້ນກໍສະບາຍດີຢູ່ບໍ່? ໂດຍ. ທີ່ລາວເຈັບແອວເຈັບຫຍັງຕອນນັ້ນເຊົາແລ້ວບໍ່ແມ່? ເຊົາແລ້ວ. ອັນນີ້ເອົາອັນນີ້ບໍ່ໄປຕົ້ມກິນຫຼືວ່າແນວໃດ? ບໍ່ ຫັ້ນແຫຼະຕ່າງຫາກ ຢາທີ່ພໍ່ຝາກ. ໂອ້ ໂດຍ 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 ໂອເຄ ບໍ່ນັ່ງເຝົ້າກໍໄດ້ ມັນຮ້ອນແມ່ ດຽວຂໍອະນຸຍາດມາ ໂດຍ ເອົາໄມ້ແດ່. ໂດຍ. ໃຫ້ມັນຫົດ ໃຫ້ມັນພົດ. ໂດຍ. ໃຫ້ມັນຫົດວ່າຊັ້ນວ່າ ໃຫ້ມັນພົດ. ມາພີ້ ມາບັກຫຼ້າມາ. ມາຫາທາງຜູ້ສາວກ່ອນພີ່ນ້ອງເອີຍ. ມາກັບບ່າວຈັນພີ່ນ້ອງເນາະ ຂຶ້ນມາກັນສາມຄົນພີ່ນ້ອງເນາະ. ມື້ນີ້ກະມີບ່າວຈັນ ແລ້ວກະສຸກີ ລຸງພີ່ນ້ອງເອີຍ. ສະບາຍດີເດີບ່າວຈັນເດີ ສະບາຍດີປີໃໝ່. ໂດຍ. ໂອເຄ ລຸງເພິ່ນຂຶ້ນມານຳມື້ນີ້. ໂດຍ ເປີດເບິ່ງວ່າ ເປີດກ່ອນ ເປີດກ່ອນ ລືມແລ້ວກໍເອົາມານີ້. ຄືເຫັນແປ້ງນ້ອງເຊີຢູ່ນີ້ ຢູ່ຜົມນີ້. ແມ່ນ. ຍັງບໍ່ທັນໄດ້ປະເດ້ປີໃໝ່ປີນີ້ເນາະ. ໂອ້ ເບິ່ງ ເອົາ ສະບາຍດີປີໃໝ່ເດີ. ອ້າວ ປ່ອຍລອຍບາດພີ່ນ້ອງເອີຍ. ເນາະ ງາມ ງາມ. ພໍດີແລ້ວ ຫິວເຂົ້າພໍດີ ມາພໍ້ເຮືອນຜູ້ສາວ ກຳລັງມີກ່ອງມາມ່າຢູ່. ໂດຍ. ອໍ ເທົ່າໃດເຮີ້ຍນີ້? ບໍ່ຮູ້ ບໍ່ກ້າບາຍແລ້ວ ດຽວເງິນເພິ່ນເຮ່ຍ ຍັງບໍ່ມີເງິນຄືນເຂົາເຈົ້າໄດ໋ຊຸມື້ນີ້ນະເນາະ. ໂດຍ ເອົາ ສະບາຍດີເດີນາງເດີ ສະບາຍດີປີໃໝ່ເນາະ. ໂດຍ. ຊິມາປະແປ້ງບໍ່? ຮະ? ມາປະແປ້ງບໍ່? ບໍ່ກ້າເດ້ເຮີ້ຍ ເຮົາກໍຢ້ານຜູ້ເຖົ້າທັງຫຼາຍຮ້າຍອີກແຫຼະ ປະແຕ່ແກ້ມຜູ້ສາວຊິວ່າແຫຼະ ກຳລັງແດ່ເນາະ. ໄປຫຼິ້ນນ້ຳໃສນະມື້ນີ້? ບໍ່ໄດ້ໄປໃສເລີຍ. ໂດຍ. ເອົ້າ ເປັນຫຍັງຄືບໍ່ໄດ້ໄປ? ບໍ່ມີເງິນໄປຫຼິ້ນສົງການ. ນີ້ເດ້ ເງິນເກົ່າ ຫັ້ນ ຫັ້ນ ກ້ອງນັ້ນກະມີ ບໍ່ມີເງິນຈັ່ງໃດເນາະ. ດຽວ ຄັນສົມມຸດວ່າເວົ້າພາສາບ້ານໂຕວ່າ ເວົ້າວ່າເຫັນຜູ້ບ່າວແບບນີ້ແຫຼະ ບອກວ່າມັກ ເວົ້າຈັ່ງໃດນະ? ກຶຫຍັງ? ກຶເອົາເບິ່ນເມື່ອຍ. ກຶເອົາເບິ່ນເມື່ອຍ. ແມ່ນ. ອໍ ຮູ້ຈັກບໍ່? ຮູ້ຈັກບໍ່? ບໍ່. ຮະ? ຮູ້ຈັກຢູ່ບໍ່? ຮູ້ຈັກບໍ່? ເຄີຍພໍ້ກັນແນ່ໆເລີຍ ຫົວແບບນີ້ເຄີຍພໍ້ກັນແນ່ໆເລີຍ. ບໍ່ ເຄີຍເຫັນບໍ່? ບໍ່ແທ້. ເຮີ້ຍ ຫົວ ໂຕຄືຫົວແປກໆນ້ອງ. ເອົາແລ້ວ ໄອ້ຫົວ ແຕ່ໄອ້ຫົວບໍ່ມີສະຕິສະຕັງ ພໍ້ຜູ້ບ່າວຖືກໃຈຈັກດອກ ໄອ້ບໍ່? ບໍ່ແມ່ນບໍ່? ສາມມື້ບໍ່ໄດ້ໄປຫຼິ້ນໃສເລີຍບໍ່ນ້ອຍ? ໂດຍ ໂດຍ ອັນນີ້ໄມ້ໃຫ້ແດ່. ຢູ່ເຮືອນ ໝາຍຄວາມວ່າບໍ່ໄດ້ຖືກປະແປ້ງຈັກບາດຕິນີ້ນະ? ບໍ່. ແລ້ວ ຢ້ານຖືກແປ້ງແລ້ວຊິເປັນໄຂ້ຈັກໜ່ອຍ. ຖືກແປ້ງຊິເປັນໄຂ້ວ່າຕິ. ໂອ້ ເນາະ ຮະ ແກ້ມແພ້ແປ້ງຕິ ບໍ່? ບໍ່ແພ້ຜູ້ບ່າວຫຼໍ່ໄດ້ບໍ່? ຮະ? ຢ້ານໄປເຊໂປນຈັກໜ່ອຍ ເຂົາຊິປະແປ້ງຈັກໜ່ອຍ ຊິເປັນໄຂ້. ໂດຍ ໂດຍ ກຳລັງວ່າຊິພາອອກຈາກນີ້ ດຽວຊິພາກັນໄປຫຼິ້ນເຊບັ້ງຫຽງໄງນີ້ນະ. ໂດຍ ເຊບັ້ງຫຽງ ເປັນແນວໃດ ເປັນໜິ້ວຊະບໍ? ແມ່ນ. ເອົາ ເພິ່ນວ່າມີຈັກກ້ອນ? ສາມກ້ອນ. ສາມ. ແມ່ນ. ກ້ອນໃຫຍ່ຫຼືກ້ອນນ້ອຍໜຶ່ງ? ສ່ຳນິ້ວກ້ອຍ. ປາດໂທ້ ມັນກິນນ້ຳບໍ່ສະອາດແບບນັ້ນແຫຼະ ກິນນ້ຳແບບວ່າກິນນ້ຳທຳມະຊາດໂພດ ກິນນ້ຳບໍ່ໄດ້ກອງ ມີແຕ່ຊື້ກິນບາດນີ້ນະ ຕຸກລະ 7-8 ພັນໜຶ່ງກໍຊື້ກິນຕິນ້ອງເອີຍ ເນາະ. ຢ່າບອກໄດ້ ອັນນີ້ກໍນ້ຳຫ້ວຍ ທຳມະດາ ຍອມແລ້ວ ເຂົາມັກແລ້ວເນາະ ບໍ່ກ້າ ສຽງຂ້ອຍໄປໃສ? ຮະ? ສຽງຫາຍ ສຽງຫາຍ. ບໍ່ຫົວ ແຕ່ເກົ່າຄືບໍ່ເປັນແບບນີ້ ເປັນຈັ່ງໃດ ເປັນນີ້ຄືເປັນແບບນີ້? ເປັນຫຍັງ? ບໍ່ ມັນແບບອາລົມດີເປັນພິເສດນະ. ກໍອາລົມດີຕະຫຼອດ. ບໍ່ ມື້ນີ້ອາລົມດີເປັນພິເສດນະ ແບບວ່າ ລຸງບໍ່ໄດ້ເຂົ້າມາດົນແລ້ວເດ້. ຮະ? ລຸງບໍ່ໄດ້ເຂົ້າມາດົນແລ້ວເດ້. ດົນຈັ່ງໃດ ມື້ໄຖດິນອ້າຍກໍເຂົ້າມາຢູ່ ໂຕຢູ່ຫຼາຍ. ເອົາ ກໍດົນ. ໂອ້ ຫຼາຍນີ້ບໍ່ຫຼາຍຫຼາຍເນາະ. ເຮົາເວົ້າອີ່ຫຼີ ບໍ່ໃຫ້ກັນນັ່ງກັນຫຍັງໄດ້ບໍ່ນີ້? ບໍ່ໄດ້ບອກໃຫ້ນັ່ງໄດ້ບໍ່ນີ້ນະ? ເອົາ ກໍນັ່ງ ເນາະ ໝູ່ບອກບໍ່ກ້ານັ່ງແລ້ວ ມາໄກໜຶ່ງ. ເນາະ ບອກກັນດີກວ່າ ເຫັນວ່າກໍໄດ້ ເຫັນວ່າກັນເຖົ້າກໍໃຫ້ກັນນັ່ງແດ່ເຮີ້ຍ. ນັ່ງກ່ອນ. ຮະ? ມາຮອດໄດ້ຈັກມື້ແລ້ວລະ? ສາມມື້. ສາມມື້ນີ້. ແມ່ນ. ອໍ ໄປກວດຢູ່ໃສ ເພິ່ນວ່າເປັນຫຍັງ? ຢູ່ໂພນມ່ວງ. ອໍ ໄປກວດຢູ່ໂພນມ່ວງ ເພິ່ນເອໂກເບິ່ງບໍ່? ແມ່ນ. ເຂົາເຈົ້າວ່າເປັນໜິວຕິນາງ? ແມ່ນ. ເປັນຈັ່ງໃດ ໄປວຽງໄດ້ເທົ່າໃດມາ? ຢ່າຫົວນະເວີຍເນາະ ຖາມເປັນຈິງເປັນຈັງ ໝູ່ເພິ່ນຊິຫົວໝໍນະ. ເບິດຈ້າງຄ່າລົດແລ້ວ. ເບິດຈ້າງຄ່າລົດ. ເທົ່າໃດຄ່າລົດມານະ? 570,000. 500,000 ກວ່າ. ມາແຕ່ວຽງຮອດພີ້ເລີຍບໍ່ນະ? ແມ່ນ. ຮອດເຊໂປນ ຫຼືວ່າມາຮອດໜ້າບ້ານນີ້? ຮອດທາງເຂົ້າບ້ານ. ອໍ ມາກິນເຂົ້ານີ້ເລີຍ. ແມ່ນ. ສາວຄູ ມີເງິນຄືກັນບໍ່ກະປຸກນັ້ນກະ? ອີ່ຫຼີເນາະ. ໂອ້ຍ ພີ່ນ້ອງເອີຍ ມອບໃຫ້ແຕ່ຜູ້ສາວເນາະ. ຜູ້ລຸງບໍ່ມີ ເຫຼືອເງິນເທົ່າໃດວ່າ 400,000 ບໍ່ຮອດ 400,000 ຄັບ ເບິດຄັກເບິດແນ່ ເຫຼືອເງິນ 350,000 370,000 ຊິໄດ້ຈັກມື້ ຈັ່ງຖາມແດ່ບໍ່? ເມືອບ້ານມື້ກີ້ນີ້ຫຼິ້ນເບິດເງິນໝື່ນກວ່າບາດ ມີແຕ່ເງິນ 10,000 ກີບ ບໍ່ເຫັນຊົ່ວຫຍັງ. ໂອ້ ແສງທະເລ ຕາຍ. ເປັນຫຍັງເຮີ້ຍ? ເຂົາໄປນຳຜູ້ບ່າວ. ອໍ ໂດຍ ຄືເຮັດຈັ່ງຊັ້ນກັບເຮົາ? ອີ່ຕົນຄົນໂສດເດ້. ອີ່ຕົນຄົນບໍ່ມີແນ່. ໂສດບໍ່ຫົວໂຕກະ? ຈັນ ໂສດບໍ່ນາງໂຕ? ໂສດມາ 2 ປີແລ້ວ. ເອົາບໍ່ນ້ອງນີ້? ແລະ ບໍ່ມັກ. ລາວວ່າເຈົ້າບໍ່ມັກ ລາວວ່າເຈົ້າບໍ່ມັກ ລາວວ່າ ລາວວ່າເຈົ້າບໍ່ມັກ ລາວເວົ້າມື້ກີ້ນີ້ ບໍ່ໄດ້ຍິນບໍ່? ລາວວ່າເຂົາບໍ່ມັກ ລາວວ່າ. ເອົາ ອ້າຍຖາມວ່າ ໂຕຄິດວ່າເປັນລາວເທິງ ຫຼືລາວລຸ່ມ? ຮະ? ແມ່ນແນ່ ໂຕເບິ່ງໃນຄລິບໂຕເອງ ໂຕກໍຮູ້ແລ້ວວ່າລາວເທິງ. ກໍຮູ້ແລ້ວນະລູກເອີຍ ຢ່າຖາມ. ເອີ ຮູ້ແລ້ວ ບໍ່ຮູ້ຊິໄປໃສ ໂຕໄປພໍ້ກັນຢູ່. ພໍ້ຢູ່ໃສ? ພໍ້ນະ ໂອ້ຍ ເຄີຍພໍ້ກັນແນ່ໆແຫຼະ. ຫາແຕ່ມາແຕ່ບ້ານນີ້ນະ ພາກັນມາ ແຕ່ ໄປລົງເຊບໍ່? ຮະ? ລົງເຊເບິ່ງຮຽງ. ມາຖ່າຍເຈົ້ານີ້ກະມາສະບາຍດີປີໃໝ່ ກະລົງໄປຫຼິ້ນນ້ຳເຊ ມັນຮ້ອນເດ້ ອາກາດຮ້ອນ. ຮ້ອນເດ້ ລົງຫຼິ້ນນ້ຳ ຫຼິ້ນນ້ຳຢູ່ນ້ຳເຊ. ມັນຫຍັງນີ້ ບໍ່ຢູ່ຊື່ນີ້ເນາະ ຍິກຜູ້ນັ້ນຍິກຜູ້ນີ້ບໍ່ເດ້. ເກົາຕີນ. ຢາກລົງເຊກະແຕ່ເງິນຍັງເຫຼືອ 10,000 ກີບຢູ່. ໂອ້ຍ ໂຕຢ່າມາເວົ້າຫົວ ເວົ້າຄືເຈົ້ານັ້ນນະ. ແທ້ນີ້ເງິນເຮົາຍັງເຫຼືອສ່ຳນີ້. ເຮົາບໍ່ໄດ້ຕົວະ. ຊື້ຫຍັງໄດ້ 20,000 ກີບນີ້? ອ້າວ ຊື້ໃຈຄົນກໍບໍ່ໄດ້. ນີ້ກະປຸກນີ້ ໃຈຄົນບໍ່ຕ້ອງຊື້ນະ. ນີ້ ເຂົາມັກ 21,000. ຮ້ານກະປຸກນີ້ກໍມີກັນນີ້ນະ. ເງິນເຂົາແມ່ນ ມາລາຍຕົວະ. ເງິນເຂົາແມ່ນກັນນະ. ເງິນໃຜ? ເປັນເງິນນີ້ກະປຸກຊິເຈົ້າ ເງິນຊິເຈົ້າແຫຼະ. ເງິນນ້ອງ. ເງິນເຈົ້າຫວາ? ວ່າມອບໃຫ້ແຕ່ຜູ້ສາວ ຜູ້ບ່າວບໍ່ມີເງິນນະ. ມື້ກີ້ນີ້ໃຫ້ໄປ 1,000 ພີ່ນ້ອງເອີຍ ເພາະວ່າທັງເມຍໃຫ້ມາ 3,000 ຕົວເອງເອົາໄວ້ແຕ່ 2,000 ໃຫ້ນ້ອງຊາຍ 1,000. ເອົາ ຫາເມີຍວ່າພໍໄດ້ຢຽບເຂົ້າປຸ້ນ ກໍພໍໄດ້ມີເງິນຈ່າຍວ່າ. ຍ່າງໄປຫຼິ້ນສົງການ ຢຽບເຂົ້າປຸ້ນກໍບໍ່ມີເງິນຈ່າຍ ໜັກເດ້ເຈົ້າ. ພາກັນເມືອບ້ານ ເບິດເທົ່າໃດສຸກີເມືອບ້ານຫຳ? ເບິດເທົ່າໃດເມືອບ້ານນະ? ຫຼາຍຢູ່ບໍ່? ຜູ້ບ່າວ ຈອກໆ ລັນເຕີ ລາວບີບໄປເພື່ອຫຍັງວະ? ບໍ່ເຂົ້າໃຈ. ສາວແນມ. ໃຫ້ໄປໄດ້ສາວແນມ. ອໍ ສາວແນມ ໃຊ່ຄົນໃນບ້ານນີ້ເອງ. ນ້ອງໃຫ້. ອໍ ຮ້ອນແທ້ນີ້ບໍ່ ບໍ່ ກິນເຂົ້າກິນນ້ຳແລ້ວນະຄັບ. ຊຸໂຕຢູ່ຫຍັງ ຊຸໂຕຄືບໍ່ກິນ? ຢູ່ເຮັດຫຍັງ? ບໍ່ມີ. ຄ່ຳປານນີ້ນະ. ສອງມື້ທີ່ຜ່ານມາຍັງບໍ່ໄດ້ໄປໃສບໍ່ນະ? ມື້ນີ້ມື້ສຸດທ້າຍ ຢາກລົງເຊຄືກັນ ໂອ້ ບໍ່ມີ. ມື້ນີ້ມື້ສຸດທ້າຍ. ມື້ສຸດທ້າຍຢາກລົງເຊ ຢາກລົງໄປຫາຜູ້ບ່າວຢູ່ນ້ຳເຊ. ລົງໄປຫາຜົວນ້ຳເຊ. ໄປຫາແຟນຢູ່ນ້ຳເຊ ບາງຢ່າງ ເພື່ອວ່າ ກໍໄດ້ຫັ້ນແຫຼະ ໄປຫາກໍໄດ້ໂພດແຫຼະເນາະ ມັນຊິເປັນຫຍັງຊິບໍ່ໄດ້. ເພາະວ່າຖືກໃຈແລ້ວຄຸບບໍ່ໄດ້ລະ ຖືກໃຈມົວແຕ່ລີລາຢູ່ໄດ໋ ບໍ່ໄດ້ນະ ມື້ສຸດທ້າຍຊ້ຳມື້ນີ້ນະ. ຄັນຢາກບາຍກໍບາຍມື້ນີ້ໂລດແຫຼະ. ເພິ່ນວ່າຊິແລ່ນໜີເຮົາ. ຮະ? ເວົ້າຢ້ານ. ໃຜຊິມາແລ່ນໜີ ປໍ ປາກໂປ່ງໝົດພີ່ນ້ອງເອີຍ. ເມືອບ້ານນີ້ບໍ່ໄດ້ກິນເຂົ້າກິນນ້ຳ ກິນແຕ່ເບຍ. ເອົາຕັ້ງແຕ່ວັນທີ 10 ພໍດີ ຮອດວັນທີ 15. ຖືວ່າແບບອັນນັ້ນ. ຄົນຮູ້ຈັກແດ່ເນາະ. ຫຶ? ຄົນຮູ້ຈັກບໍ່? ແມ່ນ. ງາມປານນີ້ ອໍ ປານນີ້ຊິບໍ່ມີຄົນຈີບ ງຶດໄດ້ເຮົາເລີຍ. ຫົວຝັນດີຢູ່ບໍ່ຫົວ? ຝັນຫຍັງຢູ່ບໍ່? ບໍ່ໄດ້ຝັນຫຍັງ ນອນບໍ່ຮູ້ຕື່ນ. ມັງເດີເນາະ. ເຂົາລະໄປຫຼິ້ນ ເຂົາລະນອນ ເຂົາລະໄປຫຼິ້ນ ເຈົ້າລະນອນ. ເສຍໃຈພີ່ນ້ອງເອີຍ ບໍ່ໄດ້ລົງນ້ຳເຊຄືເຂົາ. ອີເດ ຍ່າງໄປຫັ້ນ ບໍ່ມີຄົນ. ຮະ? ຢາກໄປ ເບິ່ງຜູ້ດຽວຫະ. ເອົ້າ ຢາກລົງນ້ຳເຊເນາະ ໂຕບໍ່ໄດ້ວ່າຢາກໄປຫຼິ້ນສົງການ ຢາກລົງນ້ຳເຊ ຍ່າງໄປກໍຮອດແລ້ວ ນ້ຳເຊໂຕນໄວ້ຕ່ຳໆ ມາແລ້ວ ຍ່າງໄປ. ຢາກໄປຫຼິ້ນສົງການລຸງເອີຍ. ເວົ້າຊັ້ນແດ່ແມ່ ເຫັນວ່າກໍໄດ້ ນີ້ຢາກລົງນ້ຳເຊລຸງເອີຍ ບໍ່ໄດ້ລົງນ້ຳເຊ ເສຍໃຈ ເສຍໃຈຈັ່ງໃດ ນ້ຳເຊໃກ້ບ້ານນະ ໂດດຕາມໆ ກວ່າເນາະ. ລົງນ້ຳເຊບັກຮຽງ ທັງອາບທັງກິນນະກວ່າ ຄັນວ່າປານນັ້ນກໍໄດ້. ສອງມື້ບໍ່ໄດ້ໄປໃສເລີຍ ທີ່ຢູ່ໄດ້ເນາະ ຊຸໂຕເນາະ ຮ້ອນປານນີ້ກໍເນາະ. ຢູ່ໄດ້. ຢູ່ໄດ້ເພາະມັນຈຳເປັນ. ມັນຈຳເປັນ ບໍ່ມີເງິນ ຄືກັນກັບເຮົາເດ້ ເຮົາກໍບໍ່ມີເງິນ ຈຳເປັນເຮົາກໍໄດ້. ເປັນບາງທີກໍຈຳເປັນ. ເຮົາກໍຍັງບໍ່ໄດ້ປະແປ້ງໄປເດ້ ແຕ່ແປ້ງເມຍຢູ່ເຮືອນຍັງບໍ່ໄດ້ປະເດ້ປີນີ້ນະ. ນີ້ເດ້ແປ້ງ. ປະຍັງປະ ເຫັນວ່າກໍໄດ້ ເຮົາບໍ່ ບໍ່ນະ ເຮົາບໍ່ປະນະ ເຮົາມີຄົນປະໃຫ້ຢູ່ ຈັກໜ້ອຍເຮົາຊິຈັບກ້ອງໃຫ້ນ້ອງເຮົາມາປະໃຫ້ ຍາກຫຍັງ ຜູ້ບ່າວປະໃຄແດ່ ມັນຈັ່ງບໍ່ໄດ້ວ່າຫຍັງ. ໄປຫຼິ້ນສົງການແຄ່ໃດ ປະແປ້ງດີ ຢູ່ເຮືອນປະແປ້ງ. ເອົ້າ ຊິເປັນຫຍັງເນາະ ກໍໄດ້ບາຍມື້ນີ້ແຫຼະເນາະ ມື້ອື່ນກໍບໍ່ໄດ້ບາຍແລ້ວເນາະ. ອ້າວ ໝໍນີ້ ເວົ້າ ຊ່າງເວົ້າຫຼາຍ. ໃຫ້ຜູ້ບ່າວແຫຼະມາປະ ເຮົາບໍ່ແມ່ນຜູ້ບ່າວ ບໍ່ກ້າແຫຼະ. ແລ້ວເຄີຍວ່າ ຈະໄດ້ຊິສະຫຼົບແທນ ສະຫຼົບອີກເນາະ ເພື່ອຈິດໃຈຊິລະລາຍ. ເອົາແຕ່ຊິເວົ້າສາຄູ ບໍ່ປະແປ້ງກໍໄດ້ ຈະໄດ້ຊິເປັນລົມ. ເປັນລົມກໍບໍ່ເປັນຫຍັງດອກ ຜູ້ບ່າວ ໃຫ້ຜູ້ບ່າວອຸ້ມໄປໂຮງໝໍກໍໄດ້ດອກ ໃຫ້ວ່າອຸ້ມຂຶ້ນລົດກໍໄດ້ດອກ. ປະແປ້ງ ຊິປະແປ້ງຄືນເລີຍ. ປະກໍປະຄືນນະ ຊິເປັນຫຍັງ. ຍັງ ຫອມແກ້ມເລີຍກໍໄດ້ນະ. ບໍ່ໄດ້ເດີເຮີ້ຍ ບໍ່ ບໍ່ໄດ້ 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 ໂຕນີ້ບໍ່ໄດ້ ຍອມ ຍອມ ບໍ່ໄດ້ ບໍ່ໄດ້ ຜິດກົດ ໂຕນີ້ຜິດກົດ ຜິດກົດ. ເຫັນຄົນຫຼໍ່ນີ້ຊິຫອມບໍ່ໄດ້ເດ້ ວ່າ ນ້ອງແພ້ແປ້ງ ຫອມແກ້ມແທນໄດ້ບໍ່ອ້າຍ? ເອົາໝາກນ້ຳມົດນີ້ເບິດແລ້ວບໍ່ນາງນະ? ເບິດແລ້ວ. ອາກູຍ ອ້າຍມາຊ້າໄປ. ເຂົາເຈົ້າຄືຊິໄປຫຼິ້ນນ້ຳຫຼິ້ນໃນບໍ່ແລເນາະ ຜູ້ສາວບ້ານນີ້ເນາະ. ມາຫຼາຍບໍ່ ຜູ້ສາວມາແຕ່ວຽງຫຼາຍບໍ່? ບໍ່ ບໍ່ໄດ້ຫຼາຍ. ສ່ວນຫຼາຍເຂົາເຈົ້າບໍ່ໄດ້ມາບໍ່ນາງປີນີ້? ແມ່ນ ເຂົາເຈົ້າບໍ່ມີເງິນຕັ້ງຄ່າລົດ ເພາະວ່າຄ່າລົດແພງ. ຄ່າລົດມັນສູງຂຶ້ນເນາະ. ແມ່ນ ໄປກັບກໍເປັນລ້ານເລີຍເນາະ. ແມ່ນ ລ້ານປາຍ. ບໍ່ຄືແຕ່ກີ້ ອັນໄປກັບກະ 600,000 ປາຍ ອັນນີ້ຕັ້ງລ້ານ ເນາະ ແພງຂຶ້ນຫຼາຍພີ່ນ້ອງເອີຍ. ເອີຍ ໂອ້ຍ ນອນບໍ່ເຕັມອີ່ມ. ຢູ່ພຸ້ນກໍມ່ວນຄືກັນ ແຮ່ງມ່ວນກວ່າຢູ່ບ້ານນີ້ ຫຼິ້ນຢູ່ວຽງ. ແມ່ນ ຄົນຫຼາຍ. ແມ່ນ ມ່ວນແຫຼະ ຢູ່ພຸ້ນກໍມ່ວນ ຢູ່ສະຫວັນກໍມ່ວນນະ. ແຕ່ວ່າຟ້າວຂຶ້ນມາ ເພາະວ່າຫຍັງພີ່ນ້ອງ ເພາະວ່າອ້າຍເພິ່ນຝາກເງິນມາໃຫ້ໄປເຂົ້ານ້ຳເຮືອນແມ່ນ້ອງແຕງກິງ ເພິ່ນວ່າ ຊິໄປຕິດຕໍ່ເຂົາເຈົ້າໃຫ້ມາເຂົ້ານ້ຳກ່ອນ ເພາະວ່າທາງເຮືອນແມ່ນ້ອງແຕງກິງ ບາງເທື່ອເພິ່ນຢາກກໍ່ເຮືອນກໍ່ຊານ ຢ້ານມັນບໍ່ມີນ້ຳ ຊິແລ່ນໄປເອົານ້ຳຝັ່ງນັ້ນ ມັນກະຍາກກະພີ່ນ້ອງເອີຍ ທາງເຮືອນນ້ອງສຸກີ ເຮືອນສາວກົງມີເພິ່ນກະ ເນາະ ຊິວ່າແນວໃດ ເຂົ້າມັນແລ້ວແລ້ວກະໄຄແດ່ ຍາມນ້ຳ ຝົນມາແຮງນັ້ນ ນ້ຳມັນຂຸ້ນ ມັນໃຊ້ບໍ່ໄດ້ຢູ່ຫັ້ນນະ. ໃຄແນ່ນີ້ແຫຼະ ໃຫ້ເພິ່ນໃຊ້ນຳກັນ. ຫຍັງ ເວົ້າຫຍັງກັນ? ບໍ່ເປັນຫຍັງ ເຈົ້າຢ່າເວົ້າແຮງເດ້ ນ້ອງຈຶ່ງຟັງອອກໄດ໋ ຈຶ່ງບອກໂຕຫັ້ນ. ເອີ ເຈົ້າຢ່າເວົ້າແຮງເດ້ ນ້ອງຈຶ່ງຟັງອອກເດີ ບອກໃຫ້ເຈົ້າ. ພີ່ນ້ອງ ດຽວນີ້ກ່ອນ ດຽວຊິໄປຈັບກ້ອງໃຫ້ນ້ອງເພິ່ນມາປະແປ້ງຜູ້ສາວກ່ອນ. ຖາມອີ່ຫຼີ ຮູ້ຈັກບໍ່ສຸຂີ? ເຈົ້າຮູ້ຈັກບໍ່? ຮູ້ຈັກບໍ່? ເອີ ຮູ້ ເອີ ນ້ອງຮູ້ ຮູ້ແມ່ນບໍ່? ເອີ ເອີ ບໍ່ ໄປ ໂອ້ ເອີ ໄປນັ່ງຢູ່ພຸ້ນ ໄປນັ່ງຢູ່ພຸ້ນ ໄປນັ່ງພຸ້ນ. ເອີ ເອີ ຮະ ຮະ ຮະຫຍັງ? ເຮົາປະແປ້ງປີໃໝ່ ຊິຮ້າຍກັນຫຍັງນະເນາະ. ເອົາ ສະບາຍດີເດີຫຳເດີ. ໂດຍ ປີໃໝ່ມີເງິນໃຊ້ຢູ່ບໍ່ນີ້ນະ? ບໍ່ມີ ບໍ່ມີ ມີແຕ່ພັນໜຶ່ງ ພັນອັນທີ່ເອົາໃຫ້ເມື່ອກີ້ນີ້. ໂພດໂພແທ້ຫວາເນາະ. ບໍ່ມີເງິນໃຊ້ ມາເປັນຄົນຈັບກ້ອງໃຫ້ລຸງ ກໍຊ່ວງນີ້ກໍຊັອດໆຄືກັນພີ່ນ້ອງເອີຍ. ເຫັນແລ້ວວ່າເອື້ອຍໂຕເອົາໃຫ້ເທົ່າໃດ? ເອີ ໂພດໂພ ທັງມີເອົາໃຫ້ 3000 ພີ່ນ້ອງເອີຍ ກໍແບ່ງໃຫ້ນ້ອງພັນໜຶ່ງ ຕົວເອງເອົາໄວ້ 2000 ໄດ້ໂອນໄປໃຊ້ໜີ້ເຂົານຳ ເມື່ອກີ້ນີ້ 200,000 ເນາະ. ຫົວ ໂດຍ ໃຫ້ນ້ອງອ້າຍປະແປ້ງໂຕໄດ້ຢູ່ບໍ່? ໄດ້ບໍ່? ບໍ່ໄດ້ຫຼິ້ນສົງການເລີຍ. ເອົ້າ ໂຕຕ້ອງລໍຫຼິ້ນສົງການແມ່ນບໍ່? ປະຢູ່ນີ້ບໍ່ໄດ້ບໍ່? ໄດ້ ໄດ້ບໍ່? ໄດ້. ສຸຂີປະຢູ່ບໍ່? ປະແປ້ງໃຫ້ອ້າຍເບິ່ງແດ່ຄັບ. ເອີ ປະຜູ້ເສື້ອແດງໆໃຫ້ກໍໄດ້ ຄັນວ່ານັ້ນກໍໄດ້. ຜູ້ເສື້ອແດງຍັງໂສດໄດ໋ຫັ້ນນະ. ປະໝົດເລີຍເນາະ. ປະເບິດແລ້ວ ປະເບິດທຸກຄົນແລ້ວ. ຈັ່ງເວົ້າຫຼາຍ. ໂອ້ຍ ເຖິງປານອັນໃດປະແປ້ງ. ເອົາ ຕຽມໄວ້ເນາະ. ເອີ ສະບາຍດີປີໃໝ່. ໂອ້ ປະແປ້ງກໍໄປແຮງງາມບາດນີ້ ນຶກວ່າກະຕ່າຍ. ເອີ ຢູ່ກໍໄດ້ເລີຍ. ດຽວພໍ້ນ້ຳເຊຈັ່ງເອົາຄືນເດີ ດຽວພໍ້ນ້ຳເຊຈັ່ງເອົາຄືນ. ຊິພານ້ອງໄປຫຼິ້ນນ້ຳເຊເດ້ມື້ນີ້ນະ. ໃສ ເດ້ ຜູ້ໃດ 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 ຜູ້ ບໍ່ນະ ເຈົ້ານະ. ແພ້ແປ້ງ ແພ້ແປ້ງ ແພ້ແປ້ງຫຼືແພ້ຜູ້ບ່າວ? ແພ້ແປ້ງ ແພ້ຜູ້ບ່າວ ແພ້ຜູ້ບ່າວ. ເອີ ໃສ ປະດີກວ່າ ຂໍປະດີກວ່ານະ. ປະໂລດຫຳ. ເອີ ເອົາ ເອົາອີກຄົນໜຶ່ງ ສາວຄູ ສາວຄູບາດນີ້ນະ. ເອີ ເປັນຫຍັງສາວຄູ? ບໍ່ໄດ້ຮ້ອນ ຮ້ອນປານນັ້ນບໍ່ ເຫື່ອແຕກພາກອັນນີ້ບໍ່ນີ້. ເອີ ໂອ້ ເອີ ເອີ ເອົາ ມາ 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 ຂໍອະນຸຍາດປະແປ້ງອີກແດ່ເດີ. ໂດຍ ມັນຍັງຫົວຍັງນະ. ໂອ້ ໄປສ້າງເປັນແທ້ເອີຍ. ເອົ້າ ບໍ່ຢາກປະແປ້ງຜູ້ບ່າວຄືນບໍ່ຊຸໂຕ? ບໍ່ຢາກປະຄືນບໍ່? ເອົາປະກໍປະແມ່ ປະແມ່. ເອົາເລີຍຈັນ. ເອີ ເອົາກ່ອນ ເອົາ ເອົາເລັວໆ. ສົງການນີ້ມັນມີສິດບາຍໄດ້ມື້ນີ້ເດີ ແຕ່ຊິບອກໄວ້ຫັ້ນ ເລີຍມື້ອື່ນນີ້ປະນ້ອງເຕັງໆໃໝ່ໂຕໃດ ແຕ່ຊິບອກໃຫ້. ເອີຍ ເອົາຄືນ. ເອີ ໂດຍ ມາລຸງເນາະ ມື້ນີ້ມື້ດຽວເນາະ ມື້ດຽວໜຶ່ງໄດ໋ ມື້ສຸດທ້າຍໄດ໋ ມື້ໃດ ມື້ອື່ນບາຍນ້ອງ ນ້ອງເຕັງຫອມແກ້ມນ້ອງເຕັງໆໃໝ່ ໄປປະແປ້ງເຂົາ ເຈົ້າຜູ້ສາວເຂົາໃຫ້. ໂດຍ ມື້ນີ້ເຂົາບໍ່ໃຫ້. ໂອ້ຍ ປະແປ້ງຂຶ້ນຫຼໍ່ຂຶ້ນທັນທີເລີຍພຸ້ນນະ. ເອີ ບໍ່ຍອມ. ໃຊ່ນະ ຜູ້ດຽວປະບໍ່? ບໍ່ເອົາຄືນມາໂຕນະ. ຢ່າບອກເດ້ ຊິໄປຫອມແກ້ມຫ້ອງເຮົາຢູ່ເຊ ບໍ່ເອົາໄດ໋ເຮີ້ຍ. ເປັນປະຈານໂຕໃດ ຈຶ່ງຊິບອກໂຕຫັ້ນ. ເອີ ຈັນບໍ່ເອົາຄືນບໍ່ຈັນ? ເອົາຄືນໄປ ຢ່າຍອມ. ເອີ ຝົນຊິຕົກແລ້ວລຸງເອີຍ ເຫັນບໍ່? ນ້ອງວ່າຢ່າ ບໍ່ປະແປ້ງ ບໍ່ປະແປ້ງ ຜ້າຊິຫໍ່ ຝົນຊິຕົກ. ໂດຍ ເອົາປະແກ້ມຜູ້ບ່າວ ເອົາປະແກ້ມຜູ້ບ່າວແດ່ ປະແກ້ມຜູ້ບ່າວ. ເອີ ເນາະ ຫຼິ້ນສົງການ ຂໍອະນຸຍາດເດີ ພີ່ນ້ອງເດີ. ມື້ສຸດທ້າຍ ມື້ສຸດທ້າຍເນາະ ປະແປ້ງ ຈະໄປມີໂອກາດປະໄດ້ຫາ ຊິບອກໃຫ້. ໝໍນີ້ ເອີ ບໍ່ຈັນ ຄັນສ່ຳນີ້ຈີບໄດ້ບໍ່ນາງສ່ຳນີ້? ໂອເຄຢູ່ບໍ່ສ່ຳນີ້? ຮະ? ເຂົາຫຼໍ່ໂພດລູກ. ຮະ? ເອີ ຫຼໍ່ໂພດ. ແມ່ນ. ຂະໜາດຫຼໍ່ປານນີ້ຍັງບໍ່ມີຜູ້ສາວເດ້ນ້ອງ. ໂອ້ຍ ຕົວະ ຮະ ເຊື່ອ ແທ້ ໄປນຳອ້າຍເທົ່າໃດມື້ ບໍ່ໄດ້ຄຸຍກັບໃຜ. ຜູ້ສາວເປັນສິບແລ້ວບໍ່ຈັກ. ຮະ ເອົາ ອັນນັ້ນກໍອະດີດເຮີ້ຍ ແຕ່ປັດຈຸບັນນີ້ບໍ່ມີໃຜ. ເອົາອີແທ້ ເຊື່ອບໍ່ໄດ້. ຮະ ເອົາເນາະ ກີ້ເນາະ. ແມ່ນ ແຕ່ເມືອກໍພໍ້ຢູ່ຜູ້ສາວຢູ່ບ້ານເຮົາ ພໍ້ຜູ້ສາວ ພໍ້ຫຼານສາວເຮົາ. ຕອນທີ່ຈິງວ່າຊິຂຶ້ນມາເມື່ອວານນີ້ ເພິ່ນວ່າຢູ່ອີກຈັກມື້ອ້າຍ ເພິ່ນວ່າຢູ່ອີກມື້ໜຶ່ງ ເພິ່ນວ່າ. ເມຍຄົນລະຢອກ ມັນຊິຕົກເດ້ເຮີ້ຍເນາະ. ຟ້າດັງ. ເອົາ ໂອເຄ ໂອເຄ ຊັ້ນນະ ມີແຕ່ວ່າພົບພໍ້ກັນພຸ້ນແຫຼະພີ່ນ້ອງເອີຍ ມື້ແລງຊິໄປສົ່ງຫຼ້າຢູ່ເຮືອນ. ໂດຍ ເອົາ ສະບາຍດີເດີຊັ້ນເດີເນາະ ສະບາຍດີເນາະ. ສະບາຍດີປີໃໝ່ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຮ່ວມແລ່ນເກັບເອົາຫຍັງວະ? ຝົນມາແລ້ວ ໄປແມ່ບໍ່ຈັນ? ຝົນຕົກພີ່ນ້ອງເອີຍ ຫຼົບຝົນກ່ອນເນາະ. ເອົາ ແມ່ໜຸ່ມເຈົ້າເຮັດຫຍັງນັ້ນນະ? ແກງໜໍ່ໄມ້ ລູກກິນເຂົ້າກ່ອນ. ແກງໜໍ່ໄມ້ ແກງອາບາງເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍ ຟ້າຝົນກໍຊິມາພ້ອມກັນເລີຍພຸ້ນນະ. ປາ ເອົາ ສຳລັບຄລິບນີ້ເນາະພີ່ນ້ອງເນາະ ມາຮອດເຊໂປນເປັນທີ່ຮຽບຮ້ອຍພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ ອາຍຸໝັ້ນຂວັນຍືນ. ຝົນມາພ້ອມຟ້າພ້ອມຝົນເລີຍມື້ນີ້ກໍໄດ້. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.